ໄດ້ກໍລວຍ ເສຍກໍລວຍ ມີແຕ່ລວຍກັບລວຍເທົ່ານັ້ນ. ໄດ້ກໍເອົາໃສ່ຖົງ ເສຍກໍຄົງບໍ່ຫວັ່ນ ເງິນກໍເຂົ້າຄັງລັດຖະບານ ເພື່ອແບ່ງປັນໄປພັດທະນາຊາດຕົນ. ໄດ້ກໍເອົາ ເສຍກໍເອົາ ມີແຕ່ເອົາກັບເອົາແກ້ຈົນ. ຜົວໄດ້ກໍຕ້ອງເອົາໃຫ້ເມຍ ຍາມເສຍກໍບໍ່ຕ້ອງໝອງໝົນ ເມຍບໍ່ຕ້ອງໄປຄິດກັງວົນວ່າຜົວຈະສົນ. ຫ້ວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫ້ວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 12 ອອກຄັ້ງວັນທີ 28 ເດືອນມັງກອນ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ແລະ ສະຫຼາກພັດທະນາ 5/45 ເຊິ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້: ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫ້ວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ ທຳການຄັດເລືອກຕິດຊັ່ງນ້ຳໜັກໜ່ວຍບານ ເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ. ຂໍຮຽນເຊີນ. ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ, ເຊິ່ງຈະເລີ່ມຈາກອຸປະກອນເລກສ່ຽງປະຈຳຫຼັກ. ຈາກນັ້ນ ສືບຕໍ່ກວດກາຄວາມພ້ອມຂອງຊຸດອຸປະກອນອອກເລກລາງວັນສະຫຼາກພັດທະນາ 5/45. ພ້ອມກັນນັ້ນ, ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ທຳການຕິດຊັ່ງນ້ຳໜັກ ເພື່ອຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກ ເພື່ອບັນຈຸໃສ່ແຕ່ລະໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ. ສະຫຼາກພັດທະນາ 5/45 ແມ່ນຜະລິດຕະພັນຂອງບໍລິສັດລັດວິສາຫະກິດຫ້ວຍພັດທະນາ, ມີໝາຍເລກ 01 ຫາໝາຍເລກ 45 ປະກອບເປັນ 45 ໜ່ວຍບານ, ນຳໃຊ້ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ການສ່ຽງໂຊກສ່ຽງລາງວັນແມ່ນຊື້ຫ້າໝາຍເລກ, ມູນຄ່າ 1000 ກີບຕໍ່ໜຶ່ງເກມ, ສາມາດລຸ້ນໄດ້ຫ້າລາງວັນຄື ລາງວັນທີໜຶ່ງ ມູນຄ່າລາງວັນຕ່ຳສຸດ 1 ຕື້ກີບ, ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ລາງວັນທີສອງ ລາງວັນລະ 5 ລ້ານກີບ, ລາງວັນທີສາມ ລາງວັນລະ 200,000 ກີບ, ລາງວັນທີສີ່ ລາງວັນລະ 20,000 ກີບ ແລະ ລາງວັນພິເສດ ລາງວັນລະ 10 ລ້ານກີບ. ການເບີກຈ່າຍລາງວັນສະຫຼາກພັດທະນາ 5/45 ໜຶ່ງເກມສ່ຽງແມ່ນຈ່າຍລາງວັນດຽວເທົ່ານັ້ນ, ບໍ່ຈ່າຍຊ້ຳຊ້ອນ. ຜູ້ທີ່ສົນໃຈໃນການສ່ຽງໂຊກຊິງລາງວັນສະຫຼາກພັດທະນາ 5/45 ສາມາດຊື້ຜ່ານຄົນຂາຍຫວຍແຮັບປີ້ ຜ່ານເຄື່ອງ POS ແລະ ຊື້ຜ່ານແອັບ ແຮັບປີ້ 545 ດ້ວຍຄວາມສະໝັກໃຈ. ການອອກເລກລາງວັນຫວຍເລກຫົກໂຕ, ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ທຳການຕິດຊັ່ງນ້ຳໜັກເພື່ອຄັດເລືອກເອົາ 60 ໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ ເພື່ອກຽມພ້ອມບັນຈຸໃສ່ອຸປະກອນ, ເຊິ່ງຈະສ່ຽງເອົາຫົກໜ່ວຍບານມາເປັນຜົນການອອກເລກລາງວັນ. ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ, ໂດຍມີຄົບປະກອບລາງວັນຂອງແຕ່ລະລາງວັນຄືດັ່ງນີ້. ລາງວັນເລກຫົກໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 400 ລ້ານກີບ. ເລກຫ້າໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 40 ລ້ານກີບ. ເລກສີ່ໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 5 ລ້ານກີບ. ເລກສາມໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 500,000 ກີບ. ເລກສອງໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 60,000 ກີບ ແລະ ເລກໜຶ່ງໂຕທ້າຍ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 6000 ກີບ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບ, ຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລາຊະການ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຫວຍພັດທະນາຍັງມີການແຈ້ງທາງເພຈເຟສບຸກ ລອດເຕີຣີໄລ ແລະ ລົງໂຄສະນາແຈ້ງຜົນການອອກເລກລາງວັນທາງໜັງສືພິມຕ່າງໆໃນມື້ຕໍ່ໄປ. ນອກຈາກນັ້ນ, ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມໂທອອກ, ຄ່າບໍລິການ 5000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ, ຄ່າບໍລິການ 1000 ກີບຕໍ່ນາທີ ສະເພາະເຄືອຂ່າຍຢູນິເທວ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ຕັ້ງຢູ່ທີ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ແລະ ໃນຂະນະນີ້ ໜ່ວຍບານກໍໄດ້ຖືກນຳໄປຈັດລຽງໄວ້ຕາມລຳດັບຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການມາຈາກເຈັດພາກສ່ວນເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳການອອກເລກລາງວັນ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ແລະ ຂະນະນີ້ການກວດກາຄວາມພ້ອມຂອງເຄື່ອງມືອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ ຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ. ໄດ້ແກ່ບັດໝາຍເລກ 2. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ. ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ. ໄດ້ແກ່ບັດໝາຍເລກ 5. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່. ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ. ໄດ້ແກ່ບັດໝາຍເລກ 4 ແລະ ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ. ໄດ້ແກ່ບັດໝາຍເລກ 6. ພະນັກງານອອກເລກລາງວັນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ຕາມໝາຍເລກບັດທີ່ຕົນເອງຈົກສຽງໄດ້. ຂະນະນີ້ພະນັກງານອອກເລກລາງວັນກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ໄປຫາໝາຍເລກ 0. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ໜ່ວຍທີ 6 ໝາຍເລກ 6. ໜ່ວຍທີ 7 ໝາຍເລກ 7. ໜ່ວຍທີ 8 ໝາຍເລກ 8. ໜ່ວຍທີ 9 ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ. ສອງ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ. ສາມ, ຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ. ສີ່, ຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ. ຫ້າ, ຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ຫົກ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ມັນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ, ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ການດຳເນີນກິດຈະການຫ້ອຍພັດທະນາກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບຂອງງົບປະມານຂອງລັດ ດ້ວຍການເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນໃນທ້ອງຕະຫຼາດຄືນເຂົ້າສູ່ລະບົບການເງິນທະນາຄານ, ແກ້ງພົວກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອຫຼຸດຜ່ອນການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການໄດ້ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ ພະນັກງານອອກເລກລາງວັນຈະໄດ້ຖືຂັນຂຶ້ນໄປຮັບເອົາໜ່ວຍບານທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ. ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1, ໜ່ວຍທີສອງ ໝາຍເລກ 2, ໜ່ວຍທີສາມ ໝາຍເລກ 3, ໜ່ວຍທີສີ່ ໝາຍເລກ 4, ໜ່ວຍທີຫ້າ ໝາຍເລກ 5, ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດຂຶ້ນໄປປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປ ຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ໃນການອອກເລກລາງວັນແຕ່ລະຄັ້ງ ມີການຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງເພຈເຟສບຸກ ລາວລອດເຕີຣີໄລຟ໌ ເຊິ່ງຈະເລີ່ມເວລາ 20 ໂມງເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ການຈັດຕັ້ງການອອກເລກລາງວັນຫວຍພັດທະນາແມ່ນລວມສູນຢູ່ບ່ອນດຽວທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ, ມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກຊິງລາງວັນດ້ວຍຄວາມສະໝັກໃຈ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບາດໝາຍເລກສ່ຽງປະຈຳຫຼັກຄັ້ງທີ 3 ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 3. ບໍລິສັດລັດວິສາຫະກິດຫວຍພັດທະນາມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີການຊື້ຂາຍຜ່ານຜູ້ຂາຍຫວຍ ແລະ ການຊື້ຂາຍຜ່ານແອັບພລິເຄຊັນທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 4. ໜ່ວຍບາດໝາຍເລກສ່ຽງປະຈຳຫຼັກຄັ້ງທີ 4 ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 4. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ ແມ່ນໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການທັງເຈັດພາກສ່ວນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກສິບ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 5. ໜ່ວຍບາດໝາຍເລກສ່ຽງປະຈຳຫຼັກຄັ້ງທີ 5 ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 5. ການອອກເລກລາງວັນຫວຍເລກຫົກໂຕ ແມ່ນການສ່ຽງເອົາຫົກໜ່ວຍບານຈາກ 60 ໜ່ວຍບານ ມາເປັນຜົນການອອກເລກລາງວັນ, ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ ແລະ ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໝື່ນ. ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີ 6. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບາດໝາຍເລກສ່ຽງປະຈຳຫຼັກຄັ້ງທີ 6 ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຍໍຄັນຍົກ ເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຂະນະນີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອສະເໜີຜົນຂອງການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 12 ອອກຄັ້ງວັນທີ 28 ເດືອນມັງກອນ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 103439 103439 ເລກຫ້າໂຕໄດ້ແກ່ໝາຍເລກ 03439 03439 ເລກສີ່ໂຕໄດ້ແກ່ໝາຍເລກ 3439 3439 ເລກສາມໂຕໄດ້ແກ່ໝາຍເລກ 439 439 ເລກສອງໂຕໄດ້ແກ່ໝາຍເລກ 39 39 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 9 ໝາຍເລກ 9. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ສືບຕໍ່ທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍໃຫ້ພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ການສ່ຽງໂຊກຊິງລາງວັນສະຫຼາກພັດທະນາ 5/45 ແມ່ນເລືອກຊື້ຫ້າໝາຍເລກໃນໜຶ່ງເກມ ມູນຄ່າ 1000 ກີບ ສາມາດລຸ້ນໄດ້ຫ້າລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກສີ່ເລກໜ້າ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 28 ໝາຍເລກ 28. ລາງວັນທີສອງ ຕ້ອງຖືກສີ່ໝາຍເລກສາມເລກໜ້າ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ລາງວັນລະ 5 ລ້ານກີບ. ໜ່ວຍທີສອງ ໄດ້ແກ່ໝາຍເລກ 38 ໝາຍເລກ 38. ລາງວັນທີສາມ ຕ້ອງຖືກສາມໝາຍເລກສອງເລກໜ້າ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ລາງວັນລະ 200,000 ກີບ. ໜ່ວຍທີສາມ ໄດ້ແກ່ໝາຍເລກ 45 ໝາຍເລກ 45. ລາງວັນທີສີ່ ຕ້ອງຖືກສອງໝາຍເລກໜຶ່ງເລກໜ້າ, ຈະຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ລາງວັນລະ 20,000 ກີບ. ໜ່ວຍທີສີ່ ໄດ້ແກ່ໝາຍເລກ 22 ໝາຍເລກ 22. ແລະ ລາງວັນພິເສດຕ້ອງຖືກຫ້າໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ 10 ລ້ານກີບ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 27 ໝາຍເລກ 27. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນຂອງການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 12 ອອກຄ່ຳວັນທີ 28 ເດືອນມັງກອນ ປີ 2026. ລາງວັນເລກຫົກໂຕເລກທີ່ອອກໄດ້ແກ່ 103439 103439 ເລກຫ້າໂຕໄດ້ແກ່ໝາຍເລກ 03439 03439 ເລກສີ່ໂຕໄດ້ແກ່ໝາຍເລກ 3439 3439 ເລກສາມໂຕໄດ້ແກ່ໝາຍເລກ 439 439 ເລກສອງໂຕໄດ້ແກ່ໝາຍເລກ 39 39 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 9 ໝາຍເລກ 9. ຜົນການອອກເລກລາງວັນສະຫຼາກພັດທະນາ 5/45 ມີຫ້າໝາຍເລກໄດ້ແກ່ ໝາຍເລກ 28 ໝາຍເລກ 38 ໝາຍເລກ 45 ໝາຍເລກ 22